ທຸກຄົນເຄີຍພົບເຈີບັນຫານີ້ບໍ່? ເມື່ອປິ່ນເອກະສານໃນ Microsoft Excel ຂໍ້ມູນຂອງເຮົາມັກຈະຫາຍໄປ ຫຼື ຈະບໍ່ໄດ້ຕາມທີ່ເຮົາກຳນົດ, ເອກະສານບາງຂ້າງຈະບໍ່ສະເໝີກັນ ແລະ ເຮົາຈະມີວິທີການແນວໃດໃນການແກ້? ແມ່ນໃຫ້ທຸກຄົນເຂົ້າຄຳວ່າ File ແລ້ວເລືອກຄຳວ່າ Print ໃຫ້ທຸກຄົນມາເລືອກຄຳວ່າຕົວ No Score ໃຫ້ກົດໃສ່ No Score ແລ້ວມາເລືອກຄຳວ່າ Fit All Column ເນາະ ໃຫ້ເລືອກເອົາຕົວນີ້ ເລືອກເອົາ Fit All Column ແລະ ໃຫ້ມາເລືອກຄຳວ່າ Page Setup ເນາະ ມັນຈະມີ Page Setup ຢູ່ລຸ່ມນີ້ ໃຫ້ເລືອກຄຳວ່າ Page Setup ແລະ ໃຫ້ມາເລືອກຄຳວ່າ Margin ເນາະ ຕົວນີ້ ໃຫ້ທຸກຄົນເຂົ້າຄຳວ່າ Margin ຫຼັງຈາກເລືອກ Margin ແລ້ວ ໃຫ້ທຸກຄົນມາກຳນົດຕົວ Center One Page ຕົວ Center One Page ນີ້ ຖ້າເຮົາຈະປິ່ນໃນຮູບແບບລວງຕັ້ງເນາະ ມັນຈະມີ Horizontal ແລະກະເນາະ Vertical ເນາະ ຖ້າຈະປິ່ນໃນຮູບແບບຂອງລວງຕັ້ງ ໃຫ້ເລືອກຄຳວ່າ Horizontal ເນາະ ຖ້າຈະປິ່ນໃນຮູບແບບຂອງລວງນອນ ໃຫ້ເລືອກເປັນ Vertical ເນາະ ໃຫ້ຕິກເລືອກຕົວນີ້ ຫຼັງຈາກນັ້ນແລ້ວໃຫ້ລອງກົດໂອເຄເບິ່ງເນາະ ໃຫ້ສັງເກດເບິ່ງວ່າເອກະສານຂອງເຮົານີ້ຈະມີການຫຍັບເຄື່ອນ ຫຼືວ່າເຄື່ອນຍ້າຍເນາະ ປັບໃຫ້ມັນສະເໝີກັນທັງສອງຝັ່ງຂ້າງ ຄືຂ້າງນີ້ເນາະ ຂ້າງນີ້ ແລະກະຂ້າງນີ້ເນາະ ໃຫ້ມັນເທົ່າກັນ ຫຼືວ່າໃຫ້ມັນສະເໝີກັນເນາະ ທັງຂ້າງຊ້າຍຂ້າງຂວາ ແລະກະຂ້າງລຸ່ມຂ້າງເທິງເນາະ ກະມີພຽງແຕ່ສ່ຳນີ້ເນາະ ແລ້ວກະໃຫ້ທຸກຄົນລອງປິ່ນເອກະສານລອງເບິ່ງເນາະ ຖ້າວ່າມີບັນຫາຫຍັງອີກກະສາມາດສອບຖາມເຂົ້າມາໄດ້ເນາະ ຖ້າເຫັນວ່າຄລິບນີ້ເປັນປະໂຫຍດກະຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈແອດມິນໃນຄລິບໃໝ່ອອກມາ ຂໍຂອບໃຈ.